3 ໂມງບໍ່ໄດ້ມານີ້ບໍ່? ບໍ່ ເຫັນຢູ່ບໍ່ເພິ່ນກາຍນຳ? ຝາກມາ ຝາກເຖິງແມ່ນ້ອງສົມໂອບໍ່? ເຫັນໃນຄລິບເມື່ອວານນີ້ ເມື່ອຄືນນີ້ ເພິ່ນຢາກຮ້າຍວ່າ ຫັ້ນນະ ແມ່ນ້ອງສົມໂອເວົ້າເພິ່ນ ເພິ່ນເບິ່ງໃນຄລິບເມື່ອວານນີ້ເດ້ ໂຕທີ່ວ່າແມ່ນ້ອງສົມໂອວ່າ ຄັນວ່າມັນມາແລ້ວບໍ່ໃຫ້ມັນເຂົ້າເລີຍເດ້. ໂອ້ຍ ບໍ່ໄດ້ມາຈັກເທື່ອດອກ. ແລ້ວກໍບໍ່ໄດ້ອັນ ມີອະຄະຕິຫຍັງກັບມັນ ກັບລາວລະຫວາ? ກັບມັນຄືຕາມເຄີຍ ຄືແຕ່ເກົ່າຫັ້ນ. ຄືເພິ່ນເດີນທາງກີ້ນີ້ເດ້ນະ ເພິ່ນໃສ່ຊຸດນີ້ອອກໄປນະ. ວ້າວ ງາມ. ເອົາ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມານີ້ກໍໄດ້ ພີ່ນ້ອງເອີຍ ຕອນຊ່ວງແລງໆນະທ່ານຜູ້ຊົມ. ຈັ່ງໃດກໍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ມາພົບມາພໍ້ກັບຊ່ອງບາທີອີກແລ້ວ ພີ່ນ້ອງເອີຍ. ກໍຢູ່ພີ້ແຫຼະເນາະທ່ານຜູ້ຊົມເນາະ ເຂົ້າມາຫາທາງນ້ອງສົມໂອອີກຄືເກົ່າ ພີ່ນ້ອງເອີຍ. ພໍດີຊິເຂົ້າມາອັບເດດອາການທາງນ້ອງເພິ່ນຫັ້ນແຫຼະ ວ່າເປັນຈັ່ງໃດເນາະ ພີ່ນ້ອງເນາະ. ເຈັບແຂ້ວຟັນຜຸ ພີ່ນ້ອງເອີຍ ວ່າທີ່ພາໄປກວດມານັ້ນແຫຼະ ໝໍເພິ່ນກໍບໍ່ຖອນໃຫ້ຊ້ຳ ພີ່ນ້ອງ ເພິ່ນວ່າກິນຢາກ່ອນວ່າຊັ້ນ ເພິ່ນວາງຢາແກ້ປວດກັບອັນຢາຕ້ານເຊື້ອໃຫ້ເນາະ ອີກປະມານ 2 ອາທິດຈັ່ງຄ່ອຍມາຖອນ ເພິ່ນວ່າເນາະ. ພໍດີທາງນ້ອງເພິ່ນປວດແຂ້ວແຮງ ພີ່ນ້ອງ ມານະ. ໂດຍ ດຽວເຮົາຊິເຂົ້າໄປໃນພຸ້ນແຫຼະ ພີ່ນ້ອງເອີຍ ບໍ່ຮູ້ວ່າເຂົາເຈົ້າເຮັດຫຍັງຢູ່ເນາະ. ເຈົ້າເຂົ້າມາຊ່ວງແລງໆ ຮ້ອນ ພີ່ນ້ອງເອີຍ ມື້ນີ້ຮ້ອນແຮງອີ່ຫຼີເນາະ ບໍ່ໄຫວ ກໍເລີຍເຂົ້າມາຕອນຊ່ວງແລງໆ ເພາະວ່ານີ້ແຫຼະ ປັບອາກາດຮ້ອນອາກາດໜາວຢູ່ເນາະ ບໍ່ຄົງທີ່. ໄປໃນເດ້ເນາະ ມີສະໝໍ້ຢູ່ແທ້. ຕອນນີ້ກໍເວລາຢູ່ທີ່ 5 ໂມງ 1 ນາທີ ພີ່ນ້ອງເອີຍເນາະ ຄ່ຳແລ້ວພຸ້ນນະ. ສະບາຍດີ ເປັນຈັ່ງໃດອາການ ແຂ້ວເນົ່າແຂ້ວແມງ? ເຊົາແລ້ວບໍ່? ໂອ້ ນີ້ໄມ້ນີ້ ນີ້ໃສ່ຄໍ. ເຊົາແລ້ວ? ໂດຍ. ໄຄແດ່ລະບໍ່? ໂດຍ. ເຮັດແນວໃດຈັ່ງເຊົາ? ກິນຢາ. ກິນຢາ? ໂດຍ. ຢາຕົວທີ່ວ່າເພິ່ນວາງໃຫ້ນັ້ນແຫຼະ? ໂດຍ. ກິນ ກິນຖືກຢູ່ບໍ່? ຖືກ. ຊ່ວງໃດນີ້? ກິນຕອນເຊົ້າກັບຕອນແລງ. ຢ່າງລະເມັດ. ກ່ອນອາຫານ ຫຼື ຫຼັງອາຫານ? ໄປກິນນະ ຫຼັງອາຫານ. ຫຼັງອາຫານ. ໂດຍ. ດີຂຶ້ນກວ່າເມື່ອວານ ມື້ວານນີ້ບໍ່ ຂ້ອຍເຂົ້າມາບໍ່? ແມ່ນບໍ່? ມື້ຊືນແມ່ນບໍ່? ມື້ຊືນນີ້. ມື້ຊືນນີ້ເນາະ. ໂດຍ. ດີຂຶ້ນຫຼາຍເຕີບແມ່ນບໍ່? ໂດຍ. ອ້າປາກໃຫ້ FC ເບິ່ງວ່າ ມັນ ແຕ່ວ່າຊິບໍ່ໄດ້ຖອນແມ່ນບໍ່ ສະບັນ ຫຼືວ່າແນວໃດ? ຍັງຊິຖອນຢູ່ບໍ່ ຫຼືວ່າແນວໃດ? ຖອນ. ຖອນ. ໂດຍ. ເຈົ້າບໍ່ຢ້ານບໍ່? ບໍ່. ບໍ່ຢ້ານຕິ? ໂດຍ. ສະບາຍດີຄຸນຍ່າ. ໂອ້ ໃສ່ເສື້ອໃໝ່ແທ້ເນາະ ເຫຼືອມແມບໆຢູ່. ເສື້ອລຸ້ນນັ້ນ. ສະບາຍດີນ້ອງຫຼອດ. ລຸ້ນໃຫຍ່ ໂອ້ ບອກເພິ່ນດູ. ລຸ້ນໃຜມາ? ເສື້ອຫຍັງນີ້ນະ? ລຸ້ນພໍ່ຕຽງ. ພໍ່ຕຽງ. ໂດຍ. ອໍ ງາມດີເນາະ. ອານ້ອຍ ສະບາຍດີ. ພາກັນເຮັດຫຍັງຕອນແລງ? ໄປກິນຫຍັງ? ຫາໃຜ? ກິນປານັ້ນແຫຼະ. ກິນປາ. ກິນປາ ປານັ້ນໄປສອນໄດ້ມື້ນັ້ນແຫຼະ. ກິນ ວ່າຊິກິນວານນີ້ ກິນໝູກ່ອນບັດ. ກິນໝູກ່ອນ. ໂດຍ. ຫຼາຍຫຼືປາເນາະ? ປາສາມໂຕຫຼືສີ່ໂຕ? ປາສາມໂຕ ສີ່ໂຕ. ເຂົ້າມາຕອນແລງໆ ພີ່ນ້ອງເອີຍ. ບໍ່ຖອນກໍຢ່າເປັນຫຍັງ. ຖອນບໍ່? ໂດຍ. ເພິ່ນວ່າຄັນ ຖອນບໍ່ ໂດຍ ເຈົ້າຊິເອົາຕົວໃດລະບັດ? ຖອນ. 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 ເພິ່ນວ່າຄັນຖອນນີ້ມັນຊິບໍ່ເກີດໄດ້ແລ້ວແຂ້ວເພິ່ນນີ້. ເກີດແລ້ວບັດນີ້ເພິ່ນຍິ້ມໃສ່ຜູ້ບ່າວ ເພາະວ່າແຂ້ວໂຫຍວ່າ ຫາກບໍ່ເຫັນເນາະ ເພາະວ່າມັນຢູ່ແຂ້ວເພິ່ນເດ້. ຢູ່ໃນ. ຢູ່ໃນ ແຕ່ວ່າເຮົາບົດເຂົ້າບົດຫຍັງບົດອາຫານນີ້ແຫຼະ ມັນຊິບໍ່ລະອຽດນັ້ນແຫຼະ ເພາະວ່າແຂ້ວໂຄກແລ້ວມັນອອກເລີຍ. ໂອ້ຍ ໄດ້ກິນເຂົ້າດີດອກແລ້ວ. ມັນອາດຊິກ່ຽວເຂົ້າຍາກໜ້ອຍໜຶ່ງ. ກ່ຽວຢູ່ໄດ້ວານນີ້ ໃຫ້ໜ້ອຍຕຳໝາກແຕງ ໂອ້ຍ ໃສ່ໂລດ. ເພິ່ນນະບໍ່? ເພິ່ນເວົ້າຫຼືເຈົ້າ? ເພິ່ນນີ້ແຫຼະ. ອາຍກວ່າແມ່ມ່ານອີກ. ໂອ້ຍ ໂອ້ຍ ບໍ່ວ່າ ເວົ້າແຕ່ແມ່ມ່ານ ແມ່ມ່ານ ໂອ້ຍ ບໍ່ວ່າ. ຂອງມືເບົາ ເພິ່ນມືເບົາຫຼືມືໜັກ? ມືເບົາຢູ່ ແຕ່ເພິ່ນເອົາແໜບມາຄີບ ແລ້ວກໍຄວາຍເບິ່ງ. ເພິ່ນວ່າແຂ້ວນີ້ແຂ້ວຂອງແທ້. ຂອງແທ້. ນວນວ່າເຈົ້າໃສ່ແຂ້ວປອມບໍ່ວ່າ. ໂອ້ຍ ໂອ້ຍ ວ່າໃຫ້ກ່ອນລາວເທິງອີກ. ແມ່ນວນລາວມານີ້ບໍ່? ມາວານ. ໂອ້ ເພິ່ນເອົາໝູມາ. ດ້ຮັບຂ່າວດີເມື່ອວານນີ້. ເຂົ້າອາຫານ. ເຂົ້າອາຫານ ຫຍັງແດ່? ເຂົ້າບໍ່? ຊີ້ນໝູ. ຊີ້ນໝູກັບເຂົ້າ. ເຂົ້າຍັງ. ຊີ້ນໝູກັບຂະໜົມເອລເຊ. ເອລຊາ ເອລຊາ ເອລເຊ. ເອລເຊ. ເອລເຊ ມາຜູ້ດຽວເພິ່ນບໍ່? ໂດຍ. ແມ່ມຸກບໍ່ໄດ້ມາ? ໂດຍ. ໂດຍ ກໍພໍໄດ້ກິນໄປຊັ້ນແຫຼະເນາະ. ໂດຍ. ໂດຍ. ອັນນ່າ ຫໍໜຶ່ງຫຼືສອງ. ຢ່າສູ່ກິນຫຼາຍເດີ ຂະໜົມ ພວກຂະໜົມບົມ ຂະໜົມຫຍັງນະ. ໂດຍ. ພວກຊັອກໂກແລັດ ຊັອກໂກແລັດນີ້ມັນ ກິນແຈ່ວກໍຖູ ແຈ່ວຖູຫຍັງຢູ່ບໍ່? ຖູ. ຖູຢູ່ເນາະ. ໂດຍ. ກໍເດີ ຕ້ອງຮັກສາສຸຂະພາບແຈ່ວເລີຍ. ຫຍ້ຳບໍ່ໄດ້ ໃຜຊິຊ່ອຍໄດ້? ໃຫ້ຍ່າຫຼືຫຍ້ຳປ້ອນ? ຊັ້ນກໍອານ້ອຍກໍໄດ້ ຫຍ້ຳປ້ອນ. ກ້າບໍ່ ອັນຍ່າຫຍ້ຳປ້ອນ ອານ້ອຍຫຍ້ຳປ້ອນ ກ້າຢູ່ບໍ່? ບໍ່ກ້າ. ເປັນຫຍັງ? ຮະ? ເປັນຫຍັງ? ເປັນຫຍັງ? ເອົ້າ ຈຳເປັນແລ້ວເນາະ ກິນບໍ່ໄດ້ກໍໃຫ້ຍ່າໄດ້ຫຍ້ຳປ້ອນ ທັງອານ້ອຍຫຍ້ຳປ້ອນນະ. ພາກັນອາບນ້ຳອາບໃນແລ້ວບໍ່ບັດນີ້? ອາບແລ້ວ. ອາບແລ້ວ. ເປັນຫຍັງມອມແມມຢູ່ໃສນ້ອງຫຼອດນີ້? ຖູຢູ່ບໍ່? ຢູ່ໃນສະບູ. ເພິ່ນເທ່ນະ ທຳມະດາ. ເພິ່ນນະ ສະບູຫຼອນນະ. ແມ່ນ ເພິ່ນວ່າເພິ່ນເທ່ ເພິ່ນ ຜົມກໍຍາວແຫຼະເນາະ ຜົມກໍ ຍາວແລ້ວບັດ. ຫົກ ເອົາຜ້າແພເຊັດ. ເອົາກ້ອນຫີນກ້ອນຫຍັງຫົກເກັບເຈືອກະຕົງກະໂຕ. ອາບນ້ຳນີ້ບໍ່ເຄີຍເຫັນວ່າຊິເອົາຜ້າແພເຊັດ. ໃຫຍ່ເປັນບ່າວເລີຍເດ້ ຕ້ອງນັ້ນ. ນ້ອຍວ່າເຂົາບໍ່ຢາກເຊັດ ແລ້ວມາເຮັດຜ້າເຊັດຕີນຊະວ່າ. ເຊັດໂຕ. ປີໜ້າກໍເອົາເມຍເດ້ ເອົາຜົວບໍ່? ຜົວບໍ່? ຜົວບໍ່ລະ? ເມຍ. ເມຍ. ເມຍ ເອົາອັນອີດອກຮະ ອີດອກ. ເອົາອີດອກ. ມື້ນີ້ບໍ່ໄດ້ໂຮງຮຽນບໍ່ມື້ນີ້? ພັກ. ພັກ. ໂດຍ. ເພິ່ນພັກຈັກມື້ນະ? ພັກປະມານ 2 ທິດ. 2 ທິດ. ໂດຍ. ຄືວ່າພັກໄວແທ້ປະ? ພັກຮຽນໜຶ່ງ. ສົກຮຽນໜຶ່ງຊີ້ບໍ່? ໂດຍ. ສົກຮຽນໜຶ່ງ ສົກຮຽນສອງ ໃຜຫັ້ນນະ? ຂອງສວນ ໄປໃສ? ດວງສາວລອງນະ. ກໍຄືບໍ່ເສຍໃຫ້ເຈົ້າບໍ່? ເພິ່ນຈ້າງອັນນັ້ນບໍ່? ເຫັນວ່າເພິ່ນຈ້າງເຈົ້າ ຄຸມ ລາວເວົ້າເອງ ຄຸມລົມໄມ້ຫຼັກຂອງໄທ. ລາວວ່າຄຸມໜ້ອຍ 3,000. ໂດຍ. ໃຫຍ່ 5,000. ຄຸມໃຫຍ່ນະ 5,000. ເຈົ້າຂອງລາວວ່າຄຸມ 2,000. ໂອ້ ປູກໝາກແຕງມັນເນາະ ປູກແຕງໝາກຖົ່ວ. ບໍ່ ປູກຖົ່ວຂາຍ. ດອກໄມ້ເຈົ້າກໍຄືບໍ່ຕັດໄປຂາຍຄືນັ້ນແຫຼະ. ບໍ່ໄດ້ຂາຍບໍ່? ຕ້ອງໄປສົ່ງຮ້ານເຂົາພຸ້ນແຫຼະເນາະ ຮ້ານເຂົາອັນ ອັນນັ້ນ. ໄປ ກິນໄປ. ສາວໂມບໍ່ໄດ້ມານີ້ບໍ່? ບໍ່ ເຫັນຢູ່ບໍ່ເພິ່ນກາຍນຳ? ບໍ່ ບໍ່ເຫັນນະ. ເພິ່ນ ເພິ່ນວ່າຝາກມາ ຝາກເຖິງແມ່ນ້ອງສົມໂອວ່າ ເພິ່ນເຫັນໃນຄລິບມື້ວານນີ້ ມື້ຊືນນີ້ ເພິ່ນຢາກໃຫ້ວ່າ ນະ ແມ່ນ້ອງສົມໂອເວົ້າເພິ່ນ ຢ່າວ່າລາວເຂົ້າມານີ້ບໍ່ໄດ້ເຂົ້າ. ໄປເຮືອນໃນດວງວານນີ້ຍັງບໍ່ເຫັນ. ທາງຂະຫຍະ ມີເງິນຄືບໍ່ໃສ່ດອກໄຟ ເປັນໄງ ງົມເມີ ບໍ່ມີດອກໄຟ ນາງໂມນະ. ສ່ຊື່ ມີແຕ່ໝູ່ສາກໂທລະສັບມາສາກໂລດວ່າຊັ້ນ. ຄືເພິ່ນໃນທາງກິນຢູ່ດອກວ່າ ຢ່າມາເວົ້າເຖິງເຮົາເດີ ເພິ່ນວ່າ ຝາກບອກມາແດ່ ເພິ່ນວ່າ ອັນແມ່ສົມໂອ ເພິ່ນວ່າ ເພິ່ນເບິ່ງໃນຄລິບເມື່ອວານນີ້ເດ້ ໂຕທີ່ວ່າແມ່ນ້ອງສົມໂອວ່າ ຄັນວ່າມັນມາແລ້ວບໍ່ໃຫ້ມັນເຂົ້າເລີຍເດ້. ໂອ້ຍ ບໍ່ໄດ້ມາຈັກເທື່ອດອກ. ແຕ່ເຈົ້າກໍບໍ່ໄດ້ອັນມີອະຄະຕິຫຍັງກັບມັນ ກັບລາວລະຫວາ? ບໍ່ ກັບມັນຄືຕາມເຄີຍຄືແຕ່ເກົ່າຫັ້ນ. ຄືເພິ່ນເດີນທາງກິນນີ້ເດ້ນະ ເພິ່ນໃສ່ຊຸດນີ້ອອກໄປນະ. ໂອ້ ໂຕງາມຕາຍແທ້. ງາມບໍ່? ງາມຫັ້ນແລ້ວ. ມັນກວ່າໜ້າເພິ່ນນະ ເພິ່ນຢາກໃຫ້ເນາະ. ໂອ້ໂຫ ຍິ້ມແດ່ເດີ. ງາມເນາະ. ນະ ເພິ່ນ ງາມແລ້ວບໍ່? ເພິ່ນວ່າບໍ່ພໍໃຈເພິ່ນວ່າ. ບໍ່ພໍໃຈປ້າ. ງາມແຕ່ວ່າຊຸດນັ້ນລະ. ຮະ? ໄປເກັບເຄື່ອງ ເກັບຂະຫຍະຫັ້ນແຫຼະ. ໂອ້ຍ ແພງ. ງາມຢູ່ບໍ່ຊຸດ? ງາມແລ້ວຊຸດນີ້ ເນາະ. ແຫວຢູ່. ໃສ່ຊຸດໄທ ນຶກວ່າຊິໄປອັນລຳຕິ. ເກັບຂະຫຍະ. ລູກເພິ່ນໄດ້ຈັກບາດນີ້? ຢູ່ນີ້ແຫຼະ ໃນລົດນີ້ ສະເລ່. ບໍ່? ໄປຕົ້ນແຕ່ລູກ. ເຄີຍເຫັນຢູ່ບໍ່ຊຸດນີ້? ບໍ່. ບ້ານເຮົາບໍ່ເຄີຍເຫັນເນາະ. ງາມຢູ່ບໍ່? ຊຸດເຂົາໃຫ້ລາວແລ້ວນີ້. ມີຄົນມາໃຫ້ລາວບໍ່? ງາມເນາະ. ໃຫ້ສະໂມໃສ່ຈົນງາມ. ຊິມີກໍບໍ່ຈັກແຫຼະ ແນວເຮົາບໍ່ໄດ້ໄປເຫັນຢູ່ຫັ້ນ. ໂອ້ ສາຍຕາເພິ່ນ ເພິ່ນຈັ່ງຮ້າຍ ຄຶມ. ຍັງບໍ່ໄດ້ຫາ ເກົ່າ. ຍັງວ່າລາວເຂົ້າມາ ເຂົ້າມາຖາມນີ້ ກໍຄືວ່າແຫຼະມັນ ເລື່ອງເຂົາ. ແມ່ນ. ຄືເກົ່າເຮົາຫັ້ນແຫຼະ ເຮົາຊິຄິດຫຍັງເຂົາ. ໂດຍ. ເຂົາກໍບໍ່ເຮັດຫຍັງເຮົາ. ໄຄແດ່ມື້ນີ້ບໍ່ຮ້ອນເນາະ. ໂດຍ. ໜາວບໍ່ເຈົ້ານະ ຄືໃສ່ຊຸດ? ໜາວ. ໜາວ. ເຫື່ອໆ ຮອດຍາມຈະອາບນ້ຳ ກໍໜາວເຫື່ອໆ ເຫື່ອໆ. ໄດ້ອາບ. ແຕ່ວ່າໄຂ້ໄປຈ້ະ. ແບບໄຂ້ນ້ຳພິດ. ເປັນເຈັບແຂ້ງບໍ່? ກັດ. ຊື້ຢາແມວມາຕົ້ມລອງ. ໄປກິນນ້ຳ. ໂດຍ. ດີແຂ້ວເພິ່ນວ່າໄດ້. ສະໂມນີ້ບໍ່ໄດ້ໜາວບໍ່ມັນ? ມັນກໍລົດລົງໄປແລ້ວ ຈະກິນຢາ ກິນຢານັ້ນແຫຼະ. ແມ່ຈະວ່າ ແມ່ຈະວ່າຟັງເບິ່ງປະມານອັນນັ້ນກ່ອນ ເພິ່ນວ່າຄັນແຊັດມາ. ໂດຍ. ເພິ່ນຊິເບີກເງິນມາໃຫ້. ໂດຍ. ເພິ່ນວ່າຈະຊິຖອນກໍ ແຕ່ມັນກໍໄດ້ຖອນນັ້ນແຫຼະພີ່ນ້ອງເອີຍ. ເອົາໄວ້ມັນກໍບໍ່ມີປະໂຫຍດຫຍັງເນາະ. ໂດຍ. ບໍ່ ຄັນແມ່ນແຕ່ກີ້ໄປອັນອົມຢອກອົມຢາ ຢາຮາກໄມ້ ອົມ ມັນອົດອົມ. ແຕ່ມັນຄາວມັນເປັນແຕ່ທີແລກ ອັນນີ້ມັນເບິດແລ້ວເດ້. ເຮົາກິນແຂ້ວຮາກໄມ້. ເຮົາບໍ່ເອົາ. ໂດຍ. ແມ່ເຈົ້າວ່າບອກມັນອົດເອົາກ່ອນວ່າຊັ້ນ. ເບິດແລ້ວບໍ່ເງິນແມ່ເຈົ້າອະ? ບໍ່ນະ. ເຫຼືອມາກ. ເຫຼືອມາກ ຊື້ຫຍັງອັນນະ? ແກັບແດ່ ຂະໜົມແດ່ ແມ່ນຫຍັງ ຂະໜົມໄຂ່. ຂະໜົມແດ່ ແມ່ນຫຍັງ. ເອົາ ວ່າແມ່ນວນນຳມາໃຫ້ແມ່ນບໍ່? ຊື້ກ່ອນຫັ້ນອີກບໍ່? ເອົາໃຫ້ມານັ້ນກໍໄປຊື້ເລີຍ. ແມ່ນ. ເຫຼືອເງິນແມ່ເພິ່ນເຫຼືອແສນໜຶ່ງເດ້. ໂດຍ. ຕອນແລກວ່າຊິຊື້ນັ້ນມາໃຫ້ ວ່າຊື້ພວກຊີ້ນໝູຊີ້ນຫຍັງມາໃຫ້ ເພິ່ນວ່າຊື້ເຂົ້າຫັ້ນແຫຼະ ເພິ່ນວ່າ 150,000 ໄປໄວ້ຕຸນໄວ້. ເປັນຈັ່ງໃດ ເຂົ້າເຈົ້າຊິເບິດແລ້ວ? ໂອ້ ເອົາໄມ້ ໄມ້ຍ່າກໍໄດ້. ຕົງຊື້ມາ ຕົງມື້ແລງນີ້ແຫຼະ. ຍັງຈັກໂລຫະ ພາໄປເບິ່ງແດ່ໄປ. ຍັງຊ່ຳຊື້ມື້ວານນີ້ແຫຼະ. ໂອ້ ໄປພາປະເທດໄປເບິ່ງແດ່. ໂດຍ. ໜ້າບ້ານກໍໄດ້ ເຮືອນກໍງາມຊ້ຳ. ເປັນຈັ່ງໃດ ຫົກບໍ່? ມັນຫົກແລ້ວ ຫົກມົນແລ້ວ. ເຄືອມັນເອົາມາໃສ່ນີ້ ອັນເຄືອມັນເອົາມາແຕ່ນຳເຂົາເຈົ້າແຫຼະ ວ່າຊິປູກບໍ່? ຈັກຊິປູກໄປໄດ້ເນາະ. ເອົາ ເຮັດເປັນຄູຂຶ້ນເລີຍ. ຈັກຊິເອົາວາງໃດເນາະວ່າ ຄິດຢູ່ນະ. ປູກຍາມນີ້ຍາມໃດໄດ້ກິນບັດນີ້? ໂອ້ ປີໜ້າແມ່ນບໍ່? ແມ່ນ ເຮົາປູກພໍໄດ້ອັນ ພໍມັນອັນເປັນເຄືອນະ. ພໍມັນເປັນເຄືອ. ໂດຍ. ກິນໃບກິນຫຍັງມັນແຫຼະເນາະ. ໂດຍ ກິນຍອດ. ວ້າ ເດ້ ໂອ້ ນີ້ບໍ່? ໂດຍ. ນີ້ແຫຼະ ເຄືອເທົ່ານີ້ແມ່ນບໍ່? ແມ່ນ ອັນນີ້ກໍເຂົາຊື້ມື້ນັ້ນເດ້. ຊິໄດ້ປະມານຈັກມື້ນີ້? ໂຕໃນກະສອບ. ໂອ້ຍ ມື້ແລງກໍໝົດແລ້ວເນາະ. ມື້ອື່ນ ຮະ? ມື້ອື່ນກໍໝົດແລ້ວ. ມື້ອື່ນກໍໝົດແລ້ວ. ໝົດແລ້ວມື້ອື່ນ. ຫຼາຍຄົນເນາະ. ຫຼາຍຄົນ ເປືອງແລ້ວບັດນີ້. ຈັກຄົນ? ຫ້ວຍ ສາມ ສີ່ ຫ້າຫົກ ເປືອງສູ່ເພິ່ນແລ້ວ. ບໍ່ແມ່ນຊິເປືອງນຳຂະນ້ອຍ ຂະນ້ອຍບໍ່ໄດ້ຊິເປືອງ. ຈະບໍ່ໄດ້ກິນເຂົ້າບໍ່? ກິນຢູ່ ແຕ່ວ່າບໍ່ໄດ້ກິນ ຖາມຄັນເດັກນ້ອຍວ່າເຂົ້າເຊົ້າບໍ່ໄດ້ກິນ. ຊິໄປກິນບໍ່ຫຼາຍວ່າຊັ້ນຊະ. ກິນ ກິນບໍ່ຫຼາຍ ຊ່ຳນີ້. ສົມໂອກິນຈັກຄາບ ສົມໂອນະ? ໂອ້ ສົມໂອນີ້ ຫ້ວຍ ສາມ ວ່າອັນບັກໂຕໂຕກິນນີ້ແຫຼະ. ບໍ່ ທຽບກັນບໍ່ຈັກ. ຫຼອດເດ້ຊະ. ສ່ຳກັນ ສ່ຳກັນ ກັບສົມໂອແຫຼະເນາະ. ສ່ຳກັນນະ ກິນ. ຫຼຸດຜ່ອນແລ້ວ ມັນກິນມື້ລະຄາບພໍ. ແມ່ນ ກິນໄດ້ຕິ? ບໍ່ໄດ້ເນາະ ສາມຄາບນັ້ນແຫຼະປົກກະຕິ. ອັນນີ້ຊື້ມາວານນີ້ ເງິນແມ່ເພິ່ນພີ່ນ້ອງ. ແມ່ນ ເບິດເທົ່ານີ້ບາດນີ້. ຕົກແລ້ວເດ້ຖົງນະ. ຖົງ ຕົກແລ້ວບໍ່? ຕົກແລ້ວເດ້ ຖົງນ້ອຍ. ໂອ້ ມາແລ້ວ. ໂດຍ ເຈັດໄດ້ບໍ່ເທ? ຮະ? ເຈັດຄົນນະ. ເຈັດຄົນ. ເອົາໃຜອີກ? ໄກ່. ເອົ້າ ໄກ່ ບໍ່ນັບຍັງໄກ່. ໄກ່ຍັງຫຼາຍແລ້ວ ໄກ່ເນາະ. ຍັງຫຼາຍແລ້ວ ຫຼອດແລ້ວກິນຫຼາຍ. ໄກ່ກໍເກືອມື້ລະຄາບກໍພໍແລ້ວ. ແມ່ນ ເກືອເຂົ້າເຢັນເຂົ້າຫຍັງຫັ້ນແຫຼະ. ຂີ້ງໍຈົນໄປແລ້ວ. ເຈົ້າບໍ່ໄດ້ຊື້ຮາມຊື້ຫຍັງມາບໍ່? ບໍ່. ບໍ່ຫັນຊື້ຢູ່ ເກືອເຂົ້າຫວ່ານເລີຍ. ແມ່ນ ບໍ່ຫັນເຂົ້າເປືອກ. ແລ້ວຫົວອາຫານວ່າມາໃຫ້ໄກ່ດອກ ມາອັນວ່າອີດອກເຮັດ ໂອ້ຍ ຫວານສະນຳມື້ນີ້. ໄກ່ກໍມາຫາເກັບກິນບາດ. ເກືອມື້ລະຄາບກໍພໍໄກ່. ແມ່ນ ເພາະວ່າມັນຫາກິນເດ້ ເກືອຊ່ວງແລງຫາໄກ່ນະ. ແມ່ນ ຊ່ຳນີ້ເລີຍ ສໍແລ້ວບາດ. ຊ່ວງເຊົ້າກໍ ເຮົາກໍ ເກືອເຂົ້ານັ້ນເດ້ ຫົບອັນໃນຫົນທາງນັ້ນເດ້. ຊ່ວງເຊົ້ານັ້ນ ໃຫ້ມັນໄປຫາກິນເອງ ມັນຫາກິນພວກປວກພວກຫຍັງຫັ້ນແຫຼະ. ໂດຍ ເອົາອອກ ຄັນປ່ອຍໃຫ້ອອກປ່າແລ້ວກໍບໍ່ເຫັນ. ໂຕນີ້ເຂົ້ານີ້ ໂຕເຮົາເອົາມາໃຫ້ສຸກອນນີ້ເນາະ ແມ່ນບໍ່? ແມ່ນ. ຫຼືວ່າໂຕແມ່ນວນເອົາມາໃຫ້ບໍ່? ໂຕແມ່ນວນ. ຕອນນັ້ນໄດ້ຈັກເດືອນນະ? ກໍບໍ່ໄດ້ນັບ. ບໍ່ຮອດບໍ່ເດືອນ ບໍ່ຮອດນັ້ນເນາະ. ບາງເທື່ອກໍແປັບດຽວວະ. ນັ້ນແຫຼະ. ເຈົ້າກິນເປືອງອັນນີ້ເນາະ ເຈົ້າເນາະ. ເປືອງນະ ຊຸເພິ່ນ ຊຸເພິ່ນບໍ່ໄດ້ເຂົ້າຮຽນ ເປືອງໄດ້ສາມຄາບໄດ້ຊຸເພິ່ນກິນ. ໜຶ້ງກໍບໍ່ໜຶ້ງຫຼາຍ ໜຶ້ງສາມາດກິນເບິດ ບໍ່ໃຫ້ມັນເຫຼືອເປັນເຂົ້າເຢັນເຂົ້າຫຍັງຫັ້ນແຫຼະ. ຖ້ວຍອັນນີ້ແຫຼະ ນີ້ ໂຍກກໍບໍ່ໂຍກບໍ່ໄດ້ເດ້. ໜຶ້ງເປັນເຂົ້າເຢັນເຂົ້າຫຍັງມັນກໍ ສາມຖ້ວຍ. ໂອ້ ໝົດມື້ ສາມຖ້ວຍນະ. ໂດຍ ເບິດນີ້ກໍບໍ່ມີແລ້ວບັດນີ້ເນາະ. ໂດຍ ອັນມື້ນີ້ຫັ້ນສາມຖ້ວຍບໍ່ກຸ້ມ ມາຕື່ມອີກຖ້ວຍໜຶ່ງ ຫວ່າງກີ້ນີ້ ເປັນໜຶ້ງຕອນຄ່ຳນີ້. ໂດຍ ມາເພີ່ມ ເພີ່ມພໍຄ່ຳມາພັດຢາກໄດ້ບາດນີ້. ໂດຍ ເດັກໜຶ້ງເລີຍເດ້. ເອົາວັນ ໂດຍ ເລື່ອງສະນະ ໝາກໂພກບໍ່? ບໍ່ ເພິ່ນ ເອົາຫຍັງແນວອັນ ດຽວເຮົາປຶບ ໂອ້ ຫ້ອງໄປວ່າຕົວນີ້ນະ. ຫ້ອງ ໂອ້ຍ ຫ້ອງສາວງາມເດ້. ຫ້ອງສາວງາມ ຫ້ອງດາລາ ຫ້ອງດາລາແຫຼະ ດາລາແຫຼະ ບໍ່ນອນ ບາດນີ້ມານອນນຳດາລາເຖົ້າບາດນີ້. ເອີ ວ່າແມ່ນຍິງກໍນອນນຳກັນ ຊິເປັນຫຍັງເດ້. ໄດ້ຜັກກະຫຼ່ຳມາໃສ່ເຮັດຫຍັງກິນ? ຊື້ມາມ້ຽນຂົ້ວມ້ຽນນັ້ນແຫຼະ. ອໍ ຜັດໃສ່ນ້ຳປາເດີ. ໂດຍ ຜັດໃສ່ນ້ຳປາ ແລ້ວຈະຫຸງເຂົ້າຫຸງຫຍັງບາດ ໜຶ້ງເຂົ້າບໍ່ນ້ອຍ? ໜຶ້ງເຂົ້າ. ເອີ ໂອ້ ພີ່ນ້ອງເນາະ ໃສ່ຟືນນຳເຈົ້າກັນເນາະ. ໃສ່ຟືນ ເດ້ ມາຕື່ມຖ້ວຍໜຶ່ງ. ໂອ້ ມາ ຕອນແລງນີ້ເນາະ. ໂດຍ ກັບເຂົ້າເກົ່າຫັ້ນແຫຼະ ເຂົ້າເຢັນຫັ້ນແຫຼະ. ຄັນເຮົາກິນພັດບາງເທື່ອມັນມາ ໄປເບິ່ງຊະແງະຢູ່. ໄດ້ໜ້ອຍໜຶ່ງກໍເອົາ ພໍໄດ້ເກືອມັນຍາມແລງ. ໂດຍ ເພາະມັນເຜົາເຮືອນ. ເອົາ ເຂົ້າມາອັບເດດແຫຼະພີ່ນ້ອງເອີຍ ໄປວຽນເຂົ້າມາຫາເພິ່ນ. ເພິ່ນກໍບໍ່ໄດ້ມານຳບໍ່ ເອົາອັນນັ້ນ ປູກອ້ອຍນະ? ບໍ່. ມີແຕ່ແມ່ນເຮັດຕູບບໍ່ດຽວນີ້ບັດ? ບັດຕານ້ອຍຄືລາວໄປຄູ່ມື້ຊະຄັບ. ຈັກແມ່ນໄປເຮັດເຮືອນບໍ່? ບໍ່ ໄປປູກອ້ອຍແຫຼະ. ຮະ? ໄດ້ຍິນລາວບອກວ່າໃຫ້ຫາຄົນເຮັດຕູບເຮັດເຮືອນ. ເຮັດຕູບໃນຫັ້ນນະບໍ່? ແມ່ນ. ແລ້ວແຫຼະ. ຍັງດອກ ລາວຫາຢູ່ຈັກແຫຼະດຽວນີ້ຫາ. ເບິ່ງໃນຂີ້ຝຸ່ນຂີ້ຂະລຸຍນ້ຳຕັກນະຫາ. ເຫັນແລ້ວບໍ່ໄກ່ມັນນັ້ນນະ? ເຫັນແລ້ວ ມາເອງ. ຄ່ຳແລ້ວຈະມາເດີ. ມັນຊິໄປໃສເດ? ສຽງກະທຶກ ມັນຮ້ອນແດດເນາະ. ຄ່ຳແລ້ວພຸ້ນ ສຽງເພິ່ນກະທຶກຢູ່ທາງນັ້ນ ຢ້ານເພິ່ນໄປຫາຜູ້ສາວແຖວນັ້ນແຫຼະ. ຫາຜູ້ສາວ. ເຊົ້ານີ້ອີກ ນາງອັນນີ້ໄປອີກ ມາເອງ ໄປມາແຕ່ທາງພຸ້ນອີກ ໂອ້ ວ່າບິນເຂົ້າມາ ນີ້ນາງອັນນີ້. ເອົ້າ ແລ້ວບັດນີ້ຈົບຄລິບກ່ອນບັດນີ້ເດີ. ໂດຍ ກໍແວະວຽນເຂົ້າມາແຫຼະພີ່ນ້ອງເອີຍ. ຈັກມື້ແລ້ວວະ? ມື້ວານມື້ຊືນນີ້ເນາະ ເຂົ້າໄປເນາະ. ມື້ຊືນນີ້. ປະມານ 2 ອາທິດເດີ ສົມໂບເດີ. ໂດຍ 2 ອາທິດຊິພາໄປອັນນັ້ນ. ດຽວໃຜຊິເຂົ້າມາ ດຽວແມ່ຈະຝາກເງິນມາກ່ອນ. ໂດຍ ເອົາໄວ້ຊິຖອນກໍໄດ້ ແຕ່ກໍຄືວ່າຫັ້ນແຫຼະ ເອົາໄວ້ມັນກໍເຈັບ ກິນຢາມັນກໍບັນເທົາໄປຊື່ແຫຼະ ແບບນີ້ນະ. ແຕ່ເຊົ້າກິນມັນກໍເຈັບອີກແລ້ວ. ໂດຍ ໂດຍ ເອົາ ກັບກ່ອນບາດນີ້. ໂດຍ ສະບາຍດີ ສະບາຍດີ ໂດຍ.